ໂຕນີ້ຄ່ອນຂ້າງຫຼາຍພີ່ນ້ອງເອີຍ. ນີ້ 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 ໂອ້ ໂອ້ ສະອອນເດ້ ມາເຮັດກິນ ເຮົາກໍເລີຍແບ່ງໄວ້ ຈົ່ງໄວ້ເມືອບ້ານ. ຂອງກິນຂອງເຮົາກໍໃກ້ສຸກແລ້ວອັນນີ້. ປີກກ້ວຍ. ກາບສະບາຍດີເບິດສູ່ຜູ້ສູ່ຄົນ ມາພົບກັບຊ່ອງເບົາຍຸກອີກຄັ້ງ. ສຳລັບວັນນີ້ຂ້ອຍກະພາເບົາຈິນອອກໄປຫາດ້ວງຕາມໜໍ່ໄມ້ທີ່ມັນປົ່ງແລ້ວ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງໃນໜຶ່ງວັນວັນນີ້. ເຮົາຍ່າງໄປເລີຍ. ເຮົາໄປຫາຕັດກະຕາມແຄມຫ້ວຍນີ້ແຫຼະ. ຕອນນີ້ກໍຮອດຫ້ວຍແລ້ວ. ແມ່ນແຕ່ເຮົາຊິຍ່າງໄປຂຶ້ນເທິງເລີຍ ເພາະວ່າແຖວນີ້ຍັງບໍ່ທັນມີໄມ້ໄຜ່. ຢູ່ເທິງຫັ້ນມີຫຼາຍ. ບັນຍາກາດຕາມຫ້ວຍນີ້ເຢັນຄັກ. ນີ້ແຫຼະ ແຖວນີ້ມີໄມ້ໄຜ່ ເຮົາຈະເບິ່ງເອົາຫັ້ນແຫຼະ ໜອນທີ່ມັນຢູ່ໃນໜໍ່ໄມ້ທີ່ມັນປົ່ງໃໝ່ໆ ແຕ່ວ່າໂຕນີ້ນີ້ບໍ່ມີ. ເຮົາສັງເກດເບິ່ງ ຖ້າວ່າໂຕໜອນມັນຊິຢູ່ນີ້ແມ່ນປ່ອງສັ້ນໆ. ຖ້າເຮົາເຫັນຈັກໜ້ອຍຊິໃຫ້ທຸກຄົນໄດ້ເບິ່ງ. ມີແຕ່ເຮົາຊິຍ່າງເລາະເບິ່ງເລີຍຕາມປ່າໄມ້ໄຜ່ນີ້ແຫຼະ. ຫັ້ນ ເຫັນແລ້ວ. ບໍ່ຮູ້ວ່າມັນຊິຢູ່ຫຼືບໍ່ ມີແຕ່ເຮົາຊິລອງຕັດເບິ່ງ. ຫັ້ນ ຢູ່ເທິງນີ້ແຫຼະ ມີແຕ່ເຮົາຊິລອງຕັດເບິ່ງເລີຍ. ນີ້ ໂອ້ ໂຕນີ້ມັນບໍ່ຢູ່ນີ້ ມີແຕ່ເຮົາຊິໄປຫາໂຕໃໝ່ອີກ. ໂອ້ ເຫັນແລ້ວ ມີ ນີ້ ນີ້ທຸກຄົນ ເຫັນແລ້ວພີ່ນ້ອງເອີຍ ໂຕນີ້ມັນຢູ່ ມີແຕ່ເຮົາຊິຕັດເບິ່ງເລີຍ. ຫັ້ນ ຊິໃຫ້ເບົາຈິນນີ້ເອົາຂຶ້ນມານີ້ເລີຍ ບ່ອນເຮົາຊິຕັດເບິ່ງວ່າມັນຢູ່ໃນຕາມປ່ອງຫັ້ນແຫຼະ. ປະຢູ່ຫັ້ນແຫຼະ. ເອົາ ຕັດເລີຍ. ນີ້ ໂອ້ ມີຢູ່ແຕ່ບໍ່ຫຼາຍ. ຫັ້ນ ເຫັນບໍ່? ບໍ່ຫຼາຍນະທຸກຄົນ. ນີ້ ນີ້ ເຮົາຕັດຕາມປ່ອງເລີຍ. ໂອ້ ຍັງບໍ່ທັນຫຼາຍ. ຈັບຍັດໃສ່ກະບັງເລີຍ. ຕອນນີ້ເຮົາເອົາແລ້ວ ມີແຕ່ເຮົາຊິໄປຕໍ່ອີກ ໄປຫາຢູ່ເທິງເລີຍ. ນີ້ ໂຕນີ້ນີ້ໃຫຍ່ ແຕ່ວ່າມັນຢູ່ບໍ່ຫຼາຍ ມັນຢູ່ແຖວປາຍນີ້ ໃກ້ກົກມັນບໍ່ຢູ່. ນີ້ ໂອ້ ໃຫຍ່ໆ. ເຮົາຫາຟາກເບື້ອງນີ້ແລ້ວ ແລ້ວກະຊິຂ້າມຫ້ວຍໄປເບື້ອງພຸ້ນອີກ ເພາະວ່າເບື້ອງນີ້ມັນເບິດແລ້ວ ບໍ່ມີໄມ້ໄຜ່ທີ່ເຮົາຈະໄປຫາ. ນີ້ ເຫັນບໍ່? ໂອ້ ມີແຕ່ໂຕໃຫຍ່ໆ. ເຮົາຈັບເອົາແລ້ວ ແລ້ວກະຊິຂ້າມໄປເບື້ອງພຸ້ນອີກ. ນີ້ ກະບັງອັນນີ້ກະຍັງມີປ່ອງຢູ່. ປ່ອງໂຕນີ້ອາດຊິຫຼາຍກວ່ານີ້ ເຮົາຕັດໝົດເລີຍ. ເຮົາຊິຍ່າງໄປທາງເບື້ອງພຸ້ນອີກ ເພາະວ່າເບື້ອງນີ້ເບິດແລ້ວ ແຕ່ວ່າເຮົາກະໄດ້ຢູ່. ຫັ້ນ ເບື້ອງຫັ້ນຍັງມີຫຼາຍ. ນີ້ ຝັ່ງເບື້ອງນີ້ນີ້ ໄມ້ໄຜ່ນີ້ຫຼາຍ ໜໍ່ມັນປົ່ງອອກກະຫຼາຍຄືກັນ ແຮງຄັກ. ເວລາເຮົາເລາະເບິ່ງ ນອນມັນຢູ່ຕາມໜໍ່ໄມ້. ຕອນຕັດນີ້ບໍ່ໄດ້ຖ່າຍ ເພາະວ່າບໍ່ມີມືກ້ອງ ຕັດໃຜຕັດມັນ ກະເລີຍບໍ່ໄດ້ຖ່າຍ. ເຫັນບໍ່? ແມ່ນແຕ່ເຮົາຊິຕັດເລີຍໃຫ້ເບິ່ງ. ນີ້ ຕອນນີ້ເຮົາຕັດລຽບຮ້ອຍ. ໂອ້ ມີແຕ່ໂຕໃຫຍ່ໆຫັ້ນ ເຫັນບໍ່? ຊິຕັດໃຫ້ເບິ່ງເລີຍ. ໂຕນີ້ຄ່ອນຂ້າງຫຼາຍ ພີ່ນ້ອງເອີຍ. ນີ້ ເຫັນບໍ່? ເຮົາຕັດບໍ່ທັນເບິດຊ້ຳ. ໂຕບາງຢ່າງນີ້ກະຫຼາຍຢູ່ ແຕ່ບໍ່ປານໃດ. ໂຕນີ້ຫຼາຍກວ່າ. ແມ່ນແຕ່ເຮົາຊິຈັບຍັດໃສ່ກະບັງເລີຍ. ນີ້ ອັນນີ້ກະຄືລຳສຸດທ້າຍທີ່ເຮົາຕັດ. ເພາະວ່າເຮົາຕັດເອົາແລ້ວ ແລ້ວກະເຮົາຊິເມືອເຮັດກິນ ເພາະວ່າຕອນນີ້ກະເວລາ 11 ໂມງແລ້ວ. ກະໄດ້ຢູ່ ແຕ່ບໍ່ຫຼາຍ. ໂອເຄ ມີແຕ່ເບິ່ງຈັກໜ້ອຍ ບັດເຮົາຕັດແລ້ວຊິຖ່າຍໃຫ້ເບິ່ງອີກ. ນີ້ ບາງຢ່າງນີ້ເຮົາວ່າຊິເມືອເຮັດກິນ ແຕ່ວ່າເຮົາເຫັນອີກ ໜໍ່ໂຕມັນກິນອັນນີ້ ເຮົາກະເລີຍຕັດຕໍ່ອີກ. ສ່ວນເບົາຈິນນີ້ກະຍັງຕັດຟາກເບື້ອງພຸ້ນ ສ່ວນຂ້ອຍນີ້ຂ້າມມາເບື້ອງເກົ່າອີກ. ຟາກເບື້ອງນີ້ກະໄມ້ພຸງຫຼາຍ ອັນນີ້ ຫຼືວ່າໄມ້ໄຜ່. ໂຕນີ້ກະຫຼາຍຢູ່ ແຕ່ວ່າໂຕມັນຍັງນ້ອຍ ມັນບໍ່ທັນໃຫຍ່. ມີແຕ່ເຮົາຊິຈັບຍັດໃສ່ກະບັງເລີຍ. ກົກໂຕນີ້ກະມີຄືກັນ ແຕ່ໂຕນີ້ເຮົາຊິດຶງລົງລຸ່ມເລີຍ ຊິເມືອຕັດຢູ່ຫ້ວຍ ຕັດໃຫ້ພີ່ນ້ອງໄດ້ເບິ່ງເລີຍ. ລຳໂຕນີ້ເຮົາຕັດແລ້ວ ຍັງເຮົາຊິຕັດອີກລຳໜຶ່ງຫັ້ນ. ໂຕນັ້ນ ບາງທີໂຕນັ້ນກະມີຄືກັນ ເຮົາຕັດເບິດສອງເລີຍ. ລຳໂຕນີ້ກະມີຄືກັນ ເຮົາໄດ້ສອງລຳແລ້ວ ນ້ອງເອີຍ ຊິດຶງລົງລຸ່ມເລີຍ. ຍັງອີກລຳໜຶ່ງ ເຮົາໄປຫາຕັດອີກ. ນີ້ ໂອ້ ອັນນີ້ກະລຳທີສາມແລ້ວ ພີ່ນ້ອງເອີຍ. ໂຕນີ້ກະມີຄືກັນ ແມ່ນແຕ່ເຮົາຊິດຶງລົງເລີຍ ສາມລຳນີ້ແຫຼະ. ພັກຜ່ອນກ່ອນ ເຮັດກິນແລ້ວຈຶ່ງຄ່ອຍອອກຫາຕໍ່ອີກ. ນີ້ແຫຼະ ໜໍ່ທີ່ຂ້ອຍຕັດມາສາມລຳ ສາມລຳນີ້ມີນອນຢູ່ໃນເບິດ ເພາະວ່າເຮົາເບິ່ງແລ້ວເນາະ. ໂອເຄ ມີແຕ່ເຮົາຊິປາດອອກ ແລ້ວກະເອົາມາຍັດໃສ່ກະບັງ. ເຮົາຕັດ ຕັດ ຕັດບ່ອນມັນເປັນປ່ອງຫັ້ນ. ອັນນີ້ ໂຕນີ້ກະມີຄືກັນ ອັນນີ້ແມ່ນບ່າວເຈີນຕັດນະ. ສ່ວນໂຕຂ້ອຍຕັດບາງຢ່າງນີ້ຍັງບໍ່ທັນໄດ້ຕັດເອົາ ເພາະວ່າເຮົາຊິປະຈັກໜ້ອຍ. ນີ້ທຸກຄົນ ນີ້ ນີ້ໆ ໂອ້ ເຫັນແລ້ວພີ່ນ້ອງເອີຍ ນະ ແຕ່ໂຕໃຫຍ່ໆ ນີ້ໆ ໂອ້ ນີ້ ແຕ່ໂຕໃຫຍ່ໆເບິດ ເຫັນບໍ່? ນີ້ ອັນນີ້ແມ່ນຂອງນ້ອງຊາຍເພິ່ນ ບ່າວຈິນນະ ເຮົາໄດ້ສ່ຳນີ້ ແລ້ວເຮົາຊິເມືອຕັດອີກໂຕສາມລຳ ໂຕຂ້ອຍດຶງມາແຕ່ເທິງ. ເຮົາຕັດແລ້ວຈຶ່ງຄ່ອຍເຮັດກິນ ຂ້ອຍດຶງໄວ້ຢູ່ເທິງ. ຊິໃຫ້ນ້ອງຊາຍນີ້ແຫຼະເປັນຄົນຕັດ. ນີ້ ສົງໄສມັນຢູ່ເທິງຫັ້ນ ເພາະວ່າເບື້ອງກົກນີ້ມັນບໍ່ຄ່ອຍຢູ່ປານໃດ. ນີ້ ມັນຢູ່ແຕ່ລະລຳເລີຍ. ແຕ່ວ່າອັນນີ້ຕາມປ່ອງກໍມັນຢູ່ແຕ່ລະປ່ອງ ແລ້ວເຮົາຊິມາໂຮມໄວ້ບ່ອນດຽວຈັກໜ້ອຍ ໃນລຳໜຶ່ງມັນໄດ້ເທົ່າໃດ ຊິຫຼາຍຫຼືບໍ່ ເຮົາມາເບິ່ງນຳກັນເນາະ. ນີ້ແຫຼະ ອັນນີ້ແມ່ນລຳທີໜຶ່ງທີ່ເຮົາຕັດ ແລ້ວເຮົາຊິມາເບິ່ງນີ້ ອັນນີ້ແມ່ນເຮົາໂຮມໄວ້ຢູ່ນີ້ແຫຼະ. ລຳໜຶ່ງນີ້ກໍໄດ້ຫຼາຍເຕີບພີ່ນ້ອງເອີຍ. ນີ້ ມີແຕ່ໂຕໃຫຍ່ໆ. ໂຕນີ້ແມ່ນເຮົາຊິຍັດໃສ່ກະບັງເລີຍ ແລ້ວຕັດລຳໃໝ່ອີກ. ລຳທີສອງນີ້ກໍມີຢູ່ ແຕ່ມີແຕ່ໂຕນ້ອຍໆ ກໍຫຼາຍຄືກັນ. ເຮົາມາເບິ່ງລຳທີສາມ ອັນນີ້ໂຕໃຫຍ່ໆ ໂຕນີ້ຫຼາຍຄືກັນ. ໂອ້ ຄັກໆໆໆ. ເຮົາຈະມາເບິ່ງຜົນງານທີ່ເຮົາໄດ້ມື້ນີ້ນີ້. ອັນນີ້ແມ່ນກະບັງທີໜຶ່ງ. ຫຼາຍເດ້ ພີ່ນ້ອງເອີຍ. ນີ້ ໂອ້ ສະອອນເດ້ ມີແຕ່ໂຕໃຫຍ່ໆ. ຍັງເດ້ ມັນຕິດໃນກະບັງ. ນີ້ແຫຼະຜົນງານ ມາເບິ່ງໃກ້ໆເລີຍ. ນີ້ຜົນງານ ໂຕໃຫຍ່ໆ ມັນດີເວລາເຮົາທອດ ເຮົາຖອກໃສ່ໃບຕອງອີກ ເພາະວ່າເຮົາຊິເອົາມາເຮັດກິນ ເຮົາກໍເລີຍແບ່ງໄວ້ ຈົ່ງໄວ້ເມືອບ້ານອີກ. ໃຫ້ນ້ອງຊາຍນີ້ເລືອກເອົາ ນີ້ ອັນນີ້ແຫຼະໂຕເຮົາຊິເຮັດກິນ ນີ້ ເຫຼືອຫັ້ນແມ່ນເຮົາໃສ່ໃນກະບັງ ກະຫຼາຍເຕີບຢູ່ ນີ້ ເພາະວ່າໄຟຂອງເຮົາກະລຸກແລ້ວ. ນີ້ກະຈະແມ່ນອຸປະກອນຂອງເຮົາ ຫຼືວ່າເຂົ້າ ຫຼືວ່າແຈ່ວເນາະນີ້. ໂຕນີ້ກະແຈ່ວ ມີໝາກເຜັດ ໂຕນີ້ກະແມ່ນເຂົ້າເນາະ. ນີ້ເຄື່ອງທຳຂອງເຮົາເອງ ເຮົາຊິປຸງໃສ່ເນາະ. ນ້ອງຊາຍຄ້າງໄວ້ລຽບຮ້ອຍເນາະ ຂອງກິນ ງ່າຍ. ເຮົາຊິໃສ່ຍອດຫວາຍອີກ ອັນນີ້ໂຕຍອດຫວາຍ ໂຕເອົາໄປຕັດ ອອກໄປຕັດໃໝ່ໆນີ້ ເຮົາຊິໃສ່ປົນກັນ. ບ່າວຈິນກຳລັງຊອຍໝາກເຜັດ ເພາະວ່າຢ້ານຝົນຕົກ. ຕອນນີ້ກໍເວລາ 12 ໂມງແລ້ວ. ຍອດຫວາຍນີ້ແມ່ນເຮົາປອກເປືອກມັນອອກກ່ອນ ແລ້ວຈຶ່ງຄ່ອຍໃສ່ ໃສ່ກັບຕົວໜໍ່ນີ້ແຫຼະ ໃສ່ປົນກັນເລີຍ. ຍອດຫວາຍກໍໄດ້ສອງຍອດ ນີ້ມັນຍັງບໍ່ອອກ. ສ່ວນຈີ່ນີ້ແມ່ນເຮົາຈີ່ເລີຍ ສະບາຍ ເຮົາຈ້ຳແຈ່ວ ໃສ່ຍອດຫວາຍເລີຍ. ເພາະວ່ານ້ຳກໍຍັງບໍ່ທັນຟົດ ຖ້າບໍ່ໃສ່ນີ້ຢ້ານກິນບໍ່ພໍອີກ. ຈະມີປີອີກ ຈີ່ໄວ້ ຕົວນີ້ມັນແກ່ ໃສ່ບໍ່ໄດ້. ຂອງກິນຂອງເຮົາກໍໃກ້ສຸກແລ້ວ ອັນນີ້. ໂອ້ ສີສັນຄັກຂະໜາດ. ຂອງກິນຂອງເຮົາກໍສຸກລຽບຮ້ອຍເນາະ ເຮົາໃສ່ຫອມບົ່ວແລ້ວເນາະ ແລ້ວກໍເຮົາຈະປົງ ແລ້ວກໍຈັດບ່ອນກິນເຂົ້າເລີຍ. ເອົາ ຖອກເລີຍ. ຂອງກິນ ເອົາ ໂອ້ ນ້ຳ ຖອກເລີຍ ຖອກເລີຍ. ນ້ຳນີ້ເພຍເບິດ. ໂອ້ ຄັກ ຄັກ ຄັກ. ນີ້ຂອງກິນ ຕອນນີ້ເຮົາຈັດພາເຂົ້າກໍລຽບຮ້ອຍ ຈະລົງມືກິນເຂົ້າ. ມາ ມາທຸກຄົນ ມາກິນເຂົ້າທ່ຽງນຳກັນ. ຕອນນີ້ກໍເວລາ 12 ໂມງປາຍແລ້ວ. ມາກິນກັນເລີຍທຸກຄົນ. ປີກ້ວຍ. ມັນຄັກພີ່ນ້ອງ. ມັນຂະໜາດ. ກິນຂອງທຳມະຊາດນີ້ຄັກສຸດໆ. ປູກອັນນີ້ຖ່າຍເດ້. ກິນເຂົ້າແລ້ວນີ້ ຂໍນັ່ງພັກຜ່ອນກ່ອນຄາວໜຶ່ງ ແລ້ວຈຶ່ງຄ່ອຍອອກໄປຫາຕັດອີກ. ແຕ່ວ່າອອກໄປຫາຕັດຕອນແລງນີ້ແມ່ນເຮົາຈະບໍ່ໄດ້ຖ່າຍ ມີແຕ່ຕອນເຮົາມາລວມໃສ່ກັນກັບໂຕຄາບເຊົ້ານີ້ແຫຼະ ຊິຖ່າຍໃຫ້ພີ່ນ້ອງໄດ້ເບິ່ງ ເພາະວ່າຢ້ານຝົນຕົກ ກໍເລີຍໄດ້ມ້ຽນໂທລະສັບໄວ້. ນີ້ ອັນນີ້ກໍຄືຜົນງານຕອນແລງ ທີ່ເຮົາຫາຄາບແລງ ນີ້ ກໍໄດ້ຫຼາຍເຕີບ. ໃນກະບັງນີ້ແມ່ນໂຕເຮົາຫາຄາບເຊົ້າ ແລ້ວເຮົາຊິຍັດໃສ່ບ່ອນດຽວເລີຍ ຍັດເລີຍ. ພໍດີເຕັມເລີຍ ນີ້. ຍັງໜ້ອຍໜຶ່ງ ບໍ່ທັນເຕັມ ວ່າໂອເຄແລ້ວ. ມີແຕ່ເຮົາຊິຍ່າງເມືອເລີຍອັນນີ້ ເພາະວ່າຕອນນີ້ກໍເວລາ 4 ໂມງປາຍແລ້ວ. ເຮົາຍ່າງແຕ່ນີ້ຮອດບ້ານກໍປະມານ 40 ປາຍນາທີ ບໍ່ໄກດອກ. ນ້ອງຊາຍນີ້ກໍກຳລັງມ້ຽນໜອນທີ່ເຮົາຫາໄດ້ມື້ຄືນນີ້ ຫຼືວ່າດ້ວງ. ເຢັນດີ. ຖ້າວ່າມີໂຄມນີ້ ເຮົາເຍືອງຂຽດກໍໄດ້ ຫ້ວຍອັນນີ້. ຕອນນີ້ເຮົາກໍໄດ້ຍ່າງເມືອເລີຍ ເພາະວ່າຢ້ານຮອດບ້ານຄ່ຳ ກໍເລີຍໄດ້ອອກນັບແຕ່ 4 ໂມງ. ແລະ ສຳລັບຄລິບນີ້ກໍໜ້າຈະຈົບລົງຢູ່ນີ້ເລີຍ. ຖ້າມັກຄລິບແບບນີ້ກໍຢ່າລືມກົດໄລ້ ກົດແຊ ເພື່ອເປັນກຳລັງໃຈໃຫ້ເຮົາໄດ້ເຮັດຄລິບຕໍ່ໄປ. ຂໍຂອບໃຈ.